ໂອເຄ ສະບາຍດີນ້ອງໆ ແລະ ໝູ່ເພື່ອນທຸກຄົນເນາະ. ມື້ນີ້ລາວຊື່ກໍຈະມາສອນຄຳສັບ HSK 1 ແບບລະອຽດໃຫ້ທຸກຄົນໄດ້ຮຽນນຳກັນ. ລາວຊື່ເຊື່ອວ່າທຸກຄົນໄດ້ຮຽນຮູ້ໄປໝົດແລ້ວ, ແຕ່ວ່າບາງສິ່ງບາງຢ່າງທີ່ຍັງຄ້າງຄາ ກໍຈະຍັງມີຢູ່ໃນຄຳສັບພວກນີ້. ສະນັ້ນ ລາວຊື່ຈະມາສອນໃນມື້ນີ້ ສອນແບບລະອຽດໃຫ້ທຸກຄົນເຂົ້າໃຈ, ຮຽນງ່າຍເຂົ້າໃຈໄວເລີຍເນາະ. ໂອເຄ ເພື່ອບໍ່ໃຫ້ເສຍເວລາ ພວກເຮົາໄປຮຽນນຳກັນເລີຍ. ໂອເຄ ມາເບິ່ງຄຳທີໜຶ່ງ ຄຳສັບຄຳວ່າ ໜີ. ຄຳນີ້ອ່ານວ່າ ໜີ ເນີ ອີ ນີ ໜີ. ໜີ ຄຳນີ້ ຄຳສັບຄຳວ່າ ໜີ ຄຳນີ້ ປະເພດຄຳແມ່ນຈັດຢູ່ໃນພວກຄຳແທນນາມ, ຄຳແທນນາມ ຫຼືວ່າພາສາຈີນເອີ້ນວ່າ ໄຕ້ເຊີ. ປະເພດຂອງຄຳແມ່ນຈັດຢູ່ໃນຄຳແທນນາມເດີ້. ຕໍ່ມາ ຄວາມໝາຍຂອງມັນແປວ່າເຈົ້າ, ເຊິ່ງເຮົາຈະໃຊ້ເອີ້ນຜູ້ຟັງ ຫຼື ຄູ່ສົນທະນາເຈົ້າ. ຄວາມໝາຍ ອັນນີ້ຄວາມໝາຍ. ຕໍ່ມາ ວິທີນຳໃຊ້, ວິທີນຳໃຊ້ແມ່ນໃຊ້ແທນຜູ້ທີ່ເຮົາເວົ້ານຳ, ໝາຍຄວາມວ່າເຮົາໃຊ້ກັບຄົນທີ່ເຮົາເວົ້ານຳນັ້ນເອງເນາະ. ໂອເຄ ຕົວຢ່າງປະໂຫຍກ ເຮົາມາເບິ່ງຕົວຢ່າງປະໂຫຍກ. 你是老师吗？你是老师吗？你是老师吗？ ແປວ່າ ເຈົ້າແມ່ນອາຈານບໍ? 你是老师吗？你是老师吗？ ເຈົ້າແມ່ນອາຈານບໍ? ອັນນີ້ຄຳວ່າ ໜີ ໜີ. ໂອເຄ ຕໍ່ໄປຄຳທີສອງ ເຫົາ. ເຫົາ ຄຳນີ້ ເຮີ ເອົາ ເຮົາ ເຫົາ ອ່ານວ່າ ເຫົາ ສຽງສາມ ເຫົາ. ເຫົາ ຄຳນີ້ມັນຈະຈັດຢູ່ໃນປະເພດຄຳຄຸນນາມ ຫຼືວ່າພາສາຈີນເອີ້ນວ່າ 形容词 形容词 ຄຳຄຸນນາມ ຢູ່ໃນປະເພດຄຳຄຸນນາມ. ຄວາມໝາຍຂອງມັນກໍຄືດີ ຫຼືວ່າສະບາຍດີນັ້ນເອງເນາະ. ໃຊ້ບອກຄຸນນະພາບ ຫຼື ຄວາມພໍໃຈຂອງເຮົາ. ອັນນີ້ແມ່ນຄວາມໝາຍຂອງຄຳວ່າ ເຫົາ ຄຳນີ້. ຕໍ່ມາວິທີນຳໃຊ້ເດ, ນຳໃຊ້ ໃຊ້ຂະຫຍາຍຄຳນາມ ຫຼືວ່າໃຊ້ເປັນພາກສະແດງ. ໃຊ້ແນວໃດ? ຂະຫຍາຍຄຳນາມ ຫຼື ໃຊ້ເປັນພາກສະແດງ. ມາເບິ່ງນຳກັນ ຕົວຢ່າງປະໂຫຍກ. 今天天气很好。今天天气很好。今天天气很好 ແປວ່າ ມື້ນີ້ອາກາດດີຫຼາຍ. ໂຕນີ້ເຮົາຈະໄດ້ຄຳວ່າ ເຫົາ ນີ້ຢູ່ທາງຫຼັງ. ຂະຫຍາຍ ຂະຫຍາຍຫຍັງ? ຂະຫຍາຍວ່າມື້ນີ້ອາກາດ ອາກາດເປັນແນວໃດ? ອາກາດດີຫຼາຍ. 今天天气很好 很好 ມື້ນີ້ອາກາດດີຫຼາຍ. ໂອເຄ ອັນນີ້ຄຳວ່າ ເຫົາ. ຕໍ່ມາຄຳສັບທີສາມ ຄຳນີ້ອ່ານວ່າ ນິນ. ນິນ ຄຳນີ້ຄ້າຍໆຄືຄຳວ່າ ໜີ ແຕ່ວ່າຄວາມໝາຍຂອງ ນິນ ຄຳນີ້ມັນຈະໃຊ້ແບບສຸພາບ ສຸພາບ. ເຮົາມາເບິ່ງ ນິນ ຄຳນີ້ກໍຈັດຢູ່ໃນປະເພດຄຳແທນນາມ ຄຳແທນນາມ ຫຼືວ່າ ໄຕ້ເຊີ ໃນພາສາຈີນ. ຄວາມໝາຍຂອງມັນກໍແປວ່າທ່ານ ຫຼືວ່າເຈົ້າຫັ້ນແຫຼະ. ແຕ່ວ່າມັນຈະເປັນຄຳສຸພາບ ໃຊ້ກັບຜູ້ໃຫຍ່ ຫຼື ຜູ້ທີ່ເຮົາເຄົາລົບ. ອັນນີ້ແປວ່າທ່ານ ເປັນຄຳສຸພາບເດີ້. ມັນຈະມີຄວາມໝາຍຄ້າຍໆກັບຄຳວ່າ ໜີ ທີ່ແປວ່າເຈົ້າ, ແຕ່ອັນນີ້ຈະເປັນຄຳສຸພາບ ເຮົາຈຶ່ງໃຊ້ວ່າທ່ານ. ໂອເຄ ແລ້ວວິທີນຳໃຊ້ ແມ່ນເຮົາຈະໃຊ້ແທນຄຳວ່າ ໜີ ເມື່ອຢາກໃຫ້ສຸພາບຂຶ້ນ. ໝາຍຄວາມວ່າ ເມື່ອເຮົາໃຊ້ຄຳວ່າ ນິນ ຄຳນີ້ ແທນ ໜີ ນີ້ ໝາຍຄວາມວ່າຄົນຜູ້ນັ້ນເຮົາຈະນັບຖື ແລະກະເຮົາຢາກໃຫ້ກຽດ, ເຮົາຈຶ່ງໃຊ້ຄຳວ່າ ໜີ ນີ້ ໃຫ້ຟັງແລ້ວມັນສຸພາບຂຶ້ນນັ້ນເອງເນາະ. ຕົວຢ່າງປະໂຫຍກ ຕົວຢ່າງວ່າ 您好，请问您贵姓？您好，请问您贵姓？ ສະບາຍດີ ຂໍຖາມແດ່ ທ່ານນາມສະກຸນຫຍັງ? 您好，请问您贵姓？ ໂອເຄ ອັນນີ້ຈະເປັນການໃຊ້ຄຳວ່າ ນິນ ນິນ ໃຊ້ແທນ ໜີ ເມື່ອຢາກໃຫ້ສຸພາບຂຶ້ນ ຫຼືວ່າໃຊ້ເປັນຄຳສຸພາບທີ່ໃຊ້ກັບຜູ້ໃຫຍ່ ຫຼືວ່າຜູ້ທີ່ເຮົາເຄົາລົບນັ້ນເອງ. ໂອເຄ ຕໍ່ໄປຄຳສັບທີສີ່. ຄຳສັບທີສີ່ນີ້ແມ່ນມີຄວາມໝາຍ ຫຼືວ່າອ່ານ ພາສາຈີນອ່ານວ່າ 你们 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 ຄຳນີ້ຈະຈັດຢູ່ໃນປະເພດຄຳແທນນາມ ຫຼືວ່າ ໄຕ້ເຊີ ຄືກັນ 你们 ຄຳແທນນາມ. ແລ້ວຄວາມໝາຍຂອງວ່າ 你们 ແປວ່າ ພວກເຈົ້າ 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 ໃຊ້ເອີ້ນຜູ້ຟັງຫຼາຍຄົນ ພວກເຈົ້າ. ໂອເຄ ວິທີນຳໃຊ້ເດ ເຮົາມາເບິ່ງ ໃຊ້ແທນຜູ້ຟັງຫຼາຍຄົນ ໝາຍຄວາມວ່າເຮົາຈະເວົ້າຄຳວ່າ 你们 ນີ້ ຕ້ອງມີຫຼາຍຄົນຢູ່ຕໍ່ໜ້າເຮົາ ເຮົາຈຶ່ງເວົ້າຄຳວ່າ 你們 ພວກເຈົ້າ. ໂອເຄ ຕໍ່ມາ ວິທີການສ້າງປະໂຫຍກ ຕົວຢ່າງປະໂຫຍກ 你們都是學生嗎? 你們都是學生嗎? ແປວ່າ ພວກເຈົ້າລ້ວນແຕ່ເປັນນັກຮຽນບໍ? ພວກເຈົ້າລ້ວນແຕ່ເປັນນັກຮຽນບໍ? 你們都是學生嗎? ອັນນີ້ແມ່ນໃຊ້ກັບຫຼາຍຄົນ ໃຊ້ແທນຫຼາຍຄົນທີ່ຢູ່ຕໍ່ໜ້າເຮົາ ເຮົາຈະໃຊ້ວ່າ ພວກເຈົ້າ ແມ່ນເຮົາໃຊ້ຄຳວ່າ 你們 ນັ້ນເນາະ. ໂອເຄ ຕໍ່ມາ ເຮົາມາເບິ່ງຄຳທີຫ້າ ຄຳທີຫ້ານີ້ 对不起 对不起 ຄຳນີ້ ຄຳສັບ 对不起 ນີ້ ຈະຈັດຢູ່ໃນປະເພດວະລີ ຫຼືວ່າພາສາຈີນເອີ້ນວ່າ 短语 短语 ວະລີ. ຕົວຢ່າງ ຄວາມໝາຍຂອງຕົວນີ້ ຄວາມໝາຍຂອງຕົວນີ້ຈະແປວ່າ ຂໍໂທດ ຂໍໂທດ ໃຊ້ເມື່ອເຮົາເຮັດຜິດ ເຮົາເຮັດຜິດ ເຮົາຈະໃຊ້ຄຳວ່າ 对不起 ຄຳນີ້ 对不起 ຂໍໂທດ. ໂອເຄ ແລ້ວວິທີນຳໃຊ້ເດ ມາເບິ່ງນຳກັນ. ວິທີນຳໃຊ້ ໃຊ້ເມື່ອເຮົາເຮັດຜິດ ຫຼື ລົບກວນຄົນອື່ນ ໝາຍຄວາມວ່າເຮົາຈະກະທຳຜິດຕໍ່ຄົນອື່ນ ຫຼືວ່າເຮົາອາດຈະລົບກວນຄົນອື່ນແລ້ວ ເຮົາໃຊ້ຄຳວ່າ 对不起 ຄຳນີ້. ຕົວຢ່າງປະໂຫຍກ ເຮົາມາເບິ່ງ 对不起 我打擾你了 对不起 我打擾你了 ຂໍໂທດ ຂ້ອຍລົບກວນເຈົ້າແລ້ວ. 对不起 我打擾你了 ຂໍໂທດ ຂ້ອຍລົບກວນເຈົ້າແລ້ວ. ອັນນີ້ຄຳວ່າ 对不起 ຂໍໂທດ. ຕໍ່ມາ ເຮົາເບິ່ງຄຳທີຫົກ ຄຳທີຫົກນີ້ ຈະອ່ານວ່າ 没关系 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 ຈະຈັດຢູ່ໃນປະເພດວະລີຄືກັນ ຫຼືວ່າ 短语. ຄວາມໝາຍຂອງຄຳວ່າ 没关系 ຄຳນີ້ ມັນຈະແປວ່າ ບໍ່ເປັນຫຍັງ ໃຊ້ເມື່ອມີຄົນຂໍໂທດເຮົາ. ເມື່ອກີ້ນີ້ເຮົາໄດ້ຮຽນຄຳວ່າຂໍໂທດ 对不起 ແລ້ວ ຄຳນີ້ກໍຄືຄຳທີ່ຕອບວ່າບໍ່ເປັນຫຍັງ. ວິທີນຳໃຊ້ຂອງຄຳນີ້ ຈະໃຊ້ຕອບເມື່ອມີຄົນຂໍໂທດເຮົາ ຫຼືວ່າໃຊ້ປອບໃຈຄົນອື່ນກໍໄດ້ເຊັ່ນກັນ. ຕົວຢ່າງປະໂຫຍກ ເຮົາມາເບິ່ງ 没关系 我会清理的 没关系 我会清理的 ແປວ່າ ບໍ່ເປັນຫຍັງ ຂ້ອຍຈະທຳຄວາມສະອາດເອງ. ບໍ່ເປັນຫຍັງ ຂ້ອຍຈະທຳຄວາມສະອາດເອງ. 没关系 我会清理的 ໝາຍຄວາມວ່າມີຜູ້ໜຶ່ງອາດຈະເຮັດໃຫ້ຫ້ອງ ຫຼືວ່າເຮັດໃຫ້ຕ່າງໂຕະມັນເປື້ອນ ແລ້ວຈະຂໍໂທດເຮົາ ເຮົາກໍເວົ້າວ່າ ບໍ່ເປັນຫຍັງ ດຽວຂ້ອຍທຳຄວາມສະອາດເອງ. ອັນນີ້ແມ່ນ 没关系 ທີ່ແປວ່າຂໍໂທດ ບໍ່ແມ່ນ ບໍ່ເປັນຫຍັງເດີ. ຕ້ອງຂໍອະໄພຫຼາຍ ບໍ່ເປັນຫຍັງເດີ. ໂອເຄ ຕໍ່ໄປຄຳທີເຈັດ ຄຳວ່າ 谢谢 ຄຳນີ້ 谢谢 ຄຳນີ້ ປະເພດຂອງມັນຈະຈັດຢູ່ໃນປະເພດວະລີຄືກັນ ຫຼືວ່າ 短语. 谢谢 ຄວາມໝາຍກໍຄື ຂອບໃຈ ຂອບໃຈ. ແລ້ວວິທີນຳໃຊ້ເດ ໃຊ້ແນວໃດ? ວິທີນຳໃຊ້ກໍຄືໃຊ້ເພື່ອຂອບໃຈເມື່ອໄດ້ຮັບຄວາມຊ່ວຍເຫຼືອ ຫຼື ໄດ້ຮັບສິ່ງຂອງຕ່າງໆຈາກຄົນອື່ນ ເຮົາຈະໃຊ້ຄຳວ່າ 谢谢 ຄຳນີ້. ຕົວຢ່າງປະໂຫຍກ ເຮົາມາເບິ່ງ 谢谢你的礼物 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 ແປວ່າ ຂອບໃຈສຳລັບຂອງຂວັນຂອງເຈົ້າ ຂອບໃຈສຳລັບຂອງຂວັນຂອງເຈົ້າ. 谢谢你的礼物 ຂອບໃຈ ອັນນີ້ເປັນຄຳຂອບໃຈ. ຕໍ່ໄປຄຳສັບທີແປດ ຄຳນີ້ ຄຳສັບຄຳນີ້ອ່ານວ່າ 不 不 不 ເຊິ່ງຄຳວ່າ 不 ຄຳນີ້ຈະຈັດຢູ່ໃນປະເພດຄຳປະຕິເສດ ຫຼືວ່າ 副词 ຄຳປະຕິເສດ. ເຮົາເບິ່ງການນຳໃຊ້ເດ ຫຼືວ່າຄວາມໝາຍເດ. ເຮົາເບິ່ງຄວາມໝາຍກ່ອນ. ຄວາມໝາຍຂອງຄຳວ່າ 不 ນີ້ແປວ່າບໍ່ ໃຊ້ປະຕິເສດ ແປວ່າບໍ່ ໃຊ້ປະຕິເສດ. ແລ້ວວິທີນຳໃຊ້ເດ ໃຊ້ແນວໃດ? ໃຊ້ປະຕິບັດ ບໍ່ແມ່ນ ໃຊ້ປະຕິເສດ ຂໍໂທດເນາະ ໃຊ້ປະຕິເສດຄຳກິລິຍາ ຄຳຄຸນນາມ ຫຼື ປະໂຫຍກ. ຕົວຢ່າງເດ ຕົວຢ່າງປະໂຫຍກ 我不喜欢吃辣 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 ຂ້ອຍບໍ່ມັກກິນເຜັດ. 我不喜欢吃辣 ປະຕິເສດວ່າບໍ່ມັກກິນເຜັດ. 我不喜欢吃辣 ອັນນີ້ແມ່ນຄຳວ່າ 不 ເປັນຄຳປະຕິເສດ. ຕໍ່ໄປຄຳສັບທີເກົ້ານີ້ເນາະ ອາດຈະເປັນຄຳສັບທີ່ພາສາຈີນເຮົາອ່ານວ່າ不客气 不客气. 不客气 ນີ້ຈະຈັດຢູ່ໃນປະເພດຄຳ ໂອເຄ ແບັດເຕີຣີຕ່ຳເນາະ ຈະຈັດຢູ່ໃນປະເພດຄຳວະລີເນາະ ປະເພດວະລີ 短语. ຕົວຢ່າງວ່າ ຄວາມໝາຍຂອງມັນແມ່ນຈະແປວ່າບໍ່ເປັນຫຍັງ ຫຼືວ່າບໍ່ຕ້ອງເກງໃຈເນາະ ບໍ່ເປັນຫຍັງ ຫຼືບໍ່ຕ້ອງເກງໃຈ. ວິທີນຳໃຊ້ກໍຄືໃຊ້ຕອບເມື່ອມີຄົນອື່ນຂອບໃຈເຮົາເນາະ. ໂອເຄ ວິທີສ້າງປະໂຫຍກ ຕົວຢ່າງ 谢谢你的帮助 谢谢你的帮助 ຂອບໃຈສຳລັບຄວາມຊ່ວຍເຫຼືອຂອງເຈົ້າ. 不客气 不客气 ບໍ່ເປັນຫຍັງ ຫຼືວ່າບໍ່ຕ້ອງເກງໃຈ 不客气. ອັນນີ້ເປັນຄຳສັບທີເກົ້າ 不客气 ບໍ່ເປັນຫຍັງ ຫຼືວ່າບໍ່ຕ້ອງເກງໃຈ. ໂອເຄ ຕໍ່ໄປຄຳສັບທີ 10 ຄຳວ່າ 再见 再见 ນີ້ຈະຈັດຢູ່ໃນວະລີຄືກັນ ຫຼືວ່າ 短语 ເນາະ. ຄວາມໝາຍຂອງ 再见 ກໍແປວ່າລາກ່ອນ ຫຼືວ່າແລ້ວພົບກັນໃໝ່. ວິທີນຳໃຊ້ຂອງຄຳນີ້ກໍຄືໃຊ້ກ່າວອຳລາກັນເມື່ອຈາກກັນຊົ່ວຄາວ ຫຼືໝົດເວລາພົບກັນແລ້ວ. ຈະບໍ່ໃຊ້ລາແບບຖາວອນເດີ້ ຈະໃຊ້ລາແບບຊົ່ວຄາວເມື່ອເຮົາຈະຈາກກັນ. ຕົວຢ່າງປະໂຫຍກ 我走了 再见 我走了 再见 ຂ້ອຍໄປກ່ອນເດີ້ ແລ້ວພົບກັນໃໝ່. B ກໍເວົ້າວ່າ 好 再见 ໂດຍ ແລ້ວພົບກັນໃໝ່. ອັນນີ້ຈະເປັນຄຳວ່າ 再见 ລາກ່ອນ ຫຼືວ່າແລ້ວພົບກັນໃໝ່. ໂອເຄ ແລ້ວສຳລັບມື້ນີ້ເຮົາຈະຮຽນປະມານ 10 ຄຳສັບນີ້ເນາະ. ຖ້ານ້ອງໆມັກຮຽນພາສາຈີນແບບນີ້ ກໍຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ແລະ ຄອມເມັນເຂົ້າມາເນາະ. ແລ້ວພວກເຮົາຈຶ່ງພົບກັນໃໝ່ໃນ EP ຕໍ່ໄປ. ສຳລັບມື້ນີ້ຕ້ອງຂໍລາທຸກຄົນໄປກ່ອນ. 好的 大家再见.